ສະບາຍດີ, ມື້ນີ້ບ່າວຫີນຈະພາໄປທົດສອບເສັ້ນທາງປາບຊຽນເນາະ ວ່າເປັນຈັ່ງໃດເສັ້ນທາງ. ໄປລຸຍກັນເລີຍເນາະ. ຕະຫຼອດໄລຍະທາງແມ່ນໃສ່ເກຍໜຶ່ງຢ່າງດຽວເນາະ, ຄັນບໍ່ຊັ້ນນີ້ມີແຕ່ລົງຮ່ອງເນາະ. ເສັ້ນທາງຕະຫຼອດນີ້ ໄລຍະທາງແມ່ນເປັນທາງແບບນີ້ໝົດນະເນາະ, ຈະເລືອກໄປບໍ່ໄດ້ເນາະ. ຖ້າວ່າມີລົດຂຶ້ນມາ ເຮົາກໍຈະໄດ້ຫຼີກຢູ່ຂ້າງທາງນ້ອຍໆເນາະ, ກໍຈະປະມານນີ້ແຫຼະເສັ້ນທາງ. ເສັ້ນທາງນີ້ຈະເປັນເສັ້ນທາງໄປສວນໄປໄຮ່ເນາະ. ຢູ່ລຸ່ມນີ້ເນາະ ເປັນບ້ານເນາະ. ບ້ານກໍຈະຢູ່ລຸ່ມເນາະ, ວິວເສັ້ນທາງກັບບ້ານໄປສວນກະຕອນນີ້ແຫຼະເນາະ, ກໍຄືແອັດເວັນເຈີເນາະ, ແອັດເວັນເຈີ 100% ເລີຍນີ້. ເຖິງລົດເຈົ້າຊິແຮງສ່ຳໃດເນາະ, ຖ້າວ່າໃຈບໍ່ກ້າເນາະ ໃຈບໍ່ເຖິງນີ້ ມາບໍ່ຮອດ ຈອດບໍ່ເຖິງແນ່ນອນເນາະ. ຕະຫຼອດໄລຍະທາງແມ່ນໃສ່ເກຍໜຶ່ງຢ່າງດຽວ ເພາະວ່າພູນີ້ມັນຈະຊັນຫຼາຍເນາະ ແລະ ບາງຊ່ວງກໍຈະເປັນໂຄ້ງຫັກສອກ ໂຄ້ງອັນຕະລາຍນະ ແລະ ກໍບໍ່ມີປ້າຍຕິດດອກ, ມີແຕ່ໃຫ້ເຮົາຈື່ເອົາວ່າຮອດຈຸດໃດເປັນຈຸດອັນຕະລາຍ ເຮົາກໍຕ້ອງຄ່ອຍໆໄປ. ນີ້ຄືໂຄ້ງຕົວນີ້ນະ ເປັນໂຄ້ງຫັກສອກເນາະ ອັນຕະລາຍ. ລົດກໍຂຶ້ນມາເນາະ ລົດກໍຂຶ້ນມາ. ນີ້ແຫຼະ ສຸດຍອດຫຼາຍເນາະລົດ. ມີແຕ່ຄົນຊຳນານເທົ່ານັ້ນເນາະ ທີ່ສາມາດຂຶ້ນມາໄດ້ເນາະ. ຖ້າວ່າຄົນບໍ່ຊຳນານນີ້ກໍຈະຂຶ້ນຍາກໜ້ອຍໜຶ່ງເນາະ. ຄືຈັ່ງບ່າວຫີນນີ້ ໂອ້ ແຕ່ວ່າຄ່ອຍໄປຄ່ອຍມາເດ້ນີ້. ຄັນບໍ່ຊັ້ນນີ້ ຄືເມື່ອເຊົ້ານີ້ກໍຕົກຂ້າງທາງໜ້ອຍໜຶ່ງແລ້ວເນາະ. ເບຣກກະເປືອງ ຄລັດກະເປືອງ ລົງອັນນີ້ ທັງເບຣກໜ້າເບຣກຫຼັງ ເຮົາຕ້ອງໄດ້ບີບຢູ່ຕະຫຼອດ ໃສ່ເກຍໜຶ່ງລົງເນາະ. ໜ້າຈະຫ້ຽນໝົດເລີຍແຫຼະ ບ່ອນອັນເກຍ ອັນໃດກໍຄລັດ. ດຽວເລີ່ມເຫັນວິວບ້ານແລ້ວເນາະ. ຊ່ວງຍາມຝົນນີ້ມາບໍ່ໄດ້ແນ່ນອນເນາະ. ໂອເຄເນາະ ສຳລັບຄລິບເສັ້ນທາງປາບຊຽນກະຈະມີປະມານນີ້ເນາະ. ກະຈະຖ່າຍ ຈະຕັດອອກມາໃຫ້ເປັນເບິ່ງຊ່ວງໆເນາະ ເພາະວ່າເນາະ ຕະຫຼອດເສັ້ນທາງຫັ້ນນະເນາະ ຈະເປັນແບບດຽວກັນໝົດເນາະ. ກະຈະຕັດອອກມາປະມານຊ່ວງໜຶ່ງເນາະ ປະມານໄດ້ 3 ນາທີຫັ້ນແຫຼະເນາະ. ຖ້າວ່າມັນຍາວຫຼາຍ ກະຈະຕັດອອກມາປະມານ 3-4 ນາທີ. ສຳລັບຄລິບນີ້ ບ່າວຫີນກໍຈະຂໍລາໄປພຽງເທົ່ານີ້. ບ່າວຫີນ ບ່າວຫີນເດີ.